ມາລາໂກ ບົດທີ 7. ເມື່ອນັ້ນ, ພວກຟາຣິຊາຍ ແລະ ພວກທຳມາຈານບາງຄົນໄດ້ມາແຕ່ນະຄອນເຢຣູຊາເລັມ ແລະ ເຕົ້າໂຮມກັນອ້ອມພະເຢຊູເຈົ້າ. ພວກເຂົາໄດ້ສັງເກດເຫັນວ່າ ພວກສາວົກຂອງພະອົງກິນເຂົ້າໂດຍບໍ່ໄດ້ລ້າງມືຕາມພິທີກ່ອນ. ສ່ວນພວກຟາຣິຊາຍ ແລະ ຄົນຢິວທົ່ວໄປນັ້ນ ປະຕິບັດຕາມຄຳສອນທີ່ສືບທອດມາຈາກປູ່ຍ່າຕາຍາຍວ່າ ຖ້າບໍ່ລ້າງມືຕາມພິທີ ຄືແຕ່ມືເຖິງຂໍ້ມືຂອງພວກເຂົາ ກໍບໍ່ກິນອາຫານ. ແລະ ເມື່ອພວກເຂົາມາຈາກຕະຫຼາດ, ຖ້າບໍ່ໄດ້ຊຳລະຕົວກ່ອນ, ພວກເຂົາກໍບໍ່ຍອມກິນ. ນອກຈາກນີ້, ພວກເຂົາຍັງຖືທຳນຽມອື່ນໆອີກຫຼາຍຢ່າງ ເຊັ່ນວ່າ ການລ້າງຖ້ວຍຊາມ, ໝໍ້, ເຄື່ອງໃຊ້ເປັນທອງແດງ ແລະ ທອງເຫຼືອງ ແລະ ຕຽງນອນ. ສະນັ້ນ, ພວກຟາຣິຊາຍ ແລະ ພວກທຳມາຈານຈຶ່ງຖາມພະເຢຊູເຈົ້າວ່າ, ເປັນຫຍັງພວກສາວົກຂອງທ່ານຈຶ່ງບໍ່ປະຕິບັດຕາມຄຳສອນທີ່ສືບທອດມາຈາກປູ່ຍ່າຕາຍາຍ, ແຕ່ກິນອາຫານດ້ວຍມືບໍ່ສະອາດ? ພະເຢຊູເຈົ້າຕອບພວກເຂົາວ່າ, ເອຊາຢາໄດ້ທຳນວາຍຄັກແນ່ເຖິງພວກເຈົ້າຜູ້ເປັນຄົນໜ້າຊື່ໃຈຄົດ, ຕາມທີ່ເພິ່ນໄດ້ຂຽນໄວ້ວ່າ, ຄົນພວກນີ້ໃຫ້ກຽດເຮົາແຕ່ປາກ, ສ່ວນວ່າຈິດໃຈຫ່າງໄກຈາກເຮົາ. ການທີ່ພວກເຂົານະມັດສະການເຮົານັ້ນ ບໍ່ມີປະໂຫຍດຕໍ່ພວກເຂົາຫຍັງໝົດ, ດ້ວຍວ່າພວກເຂົາສັ່ງສອນເອົາທຳນຽມຂອງມະນຸດມາຕູຫາວ່າເປັນຄຳສັ່ງສອນຂອງພະເຈົ້າ. ພວກເຈົ້າປະຂໍ້ບັນຍັດຂອງພະເຈົ້າ ແລະ ປະຕິບັດຕາມຄຳສອນທີ່ສືບທອດມາຈາກມະນຸດ. ແລ້ວພະເຢຊູເຈົ້າກໍກ່າວຕໍ່ໄປວ່າ, ເກີນວ່າດີແທ້ນໍ ທີ່ເຈົ້າທັງຫຼາຍໄດ້ປະຖິ້ມກົດບັນຍັດຂອງພະເຈົ້າ ເພື່ອໄປຍຶດຖືຄຳສອນຂອງພວກເຈົ້າເອງ. ໂມເຊໄດ້ສັ່ງວ່າ, ຈົ່ງເຄົາລົບນັບຖືພໍ່ແມ່ຂອງຕົນ, ແລະ ຜູ້ໃດກໍຕາມທີ່ປ້ອຍດ່າສາບແຊ່ງພໍ່ແມ່ຂອງຕົນ ຕ້ອງຖືກລົງໂທດເຖິງຕາຍ. ແຕ່ຝ່າຍພວກເຈົ້າກັບເວົ້າວ່າ, ຖ້າຜູ້ໃດຈະເວົ້າກັບບິດາມານດາວ່າ, ສິ່ງໃດຂອງຂ້ອຍທີ່ອາດຊ່ວຍເຫຼືອເຈົ້າໄດ້, ສິ່ງນັ້ນເປັນໂກຣາບານ, ຄືເປັນຂອງຖວາຍໄຫວ້ແລ້ວ, ເຈົ້າທັງຫຼາຍກໍບໍ່ອະນຸຍາດໃຫ້ຜູ້ນັ້ນຊ່ວຍເຫຼືອພໍ່ແມ່ຂອງຕົນ. ດ້ວຍວິທີນີ້ແຫຼະ, ຄຳສັ່ງສອນທີ່ສືບທອດຕໍ່ກັນມາ ຈຶ່ງໄດ້ລຶບລ້າງພະທຳຂອງພະເຈົ້າ. ນອກນັ້ນ, ຍັງມີອີກຫຼາຍຢ່າງທີ່ພວກເຈົ້າເຮັດຜິດແບບນີ້. ແລ້ວພະເຢຊູເຈົ້າກໍໄດ້ເອີ້ນປະຊາຊົນມາຫາພະອົງອີກເທື່ອໜຶ່ງ ແລະ ກ່າວແກ່ພວກເຂົາວ່າ, ເຈົ້າທັງຫຼາຍຈົ່ງຟັງເຮົາເວົ້າ ແລະ ເຂົ້າໃຈເອົາ. ບໍ່ມີສິ່ງໃດທີ່ຢູ່ພາຍນອກ ທີ່ມະນຸດກິນເຂົ້າໄປພາຍໃນແລ້ວ ເຮັດໃຫ້ມະນຸດຊົ່ວມົວໝອງ, ແຕ່ແມ່ນສິ່ງທີ່ອອກມາຈາກໃຈມະນຸດນັ້ນແຫຼະ ທີ່ເຮັດໃຫ້ມະນຸດຊົ່ວມົວໝອງ. ຜູ້ໃດມີຫູຟັງ, ຈົ່ງຟັງເອົາ. ເມື່ອພະເຢຊູເຈົ້າໄດ້ຈາກປະຊາຊົນໄປ ແລະ ເຂົ້າໄປໃນເຮືອນແລ້ວ, ພວກສາວົກໄດ້ຖາມພະອົງເຖິງຄຳອຸປະມານັ້ນ. ພະເຢຊູເຈົ້າຕອບພວກເພິ່ນວ່າ, ພວກເຈົ້າກໍຍັງບໍ່ເຂົ້າໃຈເໝືອນກັນກັບພວກເຂົາບໍ? ພວກເຈົ້າບໍ່ເຂົ້າໃຈບໍວ່າ ທຸກສິ່ງທີ່ມະນຸດກິນເຂົ້າໄປ ບໍ່ອາດເຮັດໃຫ້ມະນຸດຊົ່ວມົວໝອງໄດ້, ເພາະສິ່ງນັ້ນບໍ່ໄດ້ເຂົ້າໄປໃນຈິດໃຈ, ແຕ່ເຂົ້າໄປໃນທ້ອງແລ້ວກໍຖ່າຍອອກມາ. ການເວົ້າເຊັ່ນນີ້, ພະເຢຊູເຈົ້າໝາຍຄວາມວ່າ ອາຫານທຸກຊະນິດເປັນຂອງກິນໄດ້. ແລ້ວພະອົງກໍກ່າວຕໍ່ໄປອີກວ່າ, ແມ່ນສິ່ງທີ່ອອກມາຈາກພາຍໃນມະນຸດນັ້ນແຫຼະ ທີ່ເຮັດໃຫ້ມະນຸດຊົ່ວມົວໝອງ, ເພາະແມ່ນຄວາມຄິດຊົ່ວຮ້າຍຈາກພາຍໃນຄື ການຜິດຊາຍຍິງ, ການລັກ, ການຂ້າຄົນ, ການຫຼິ້ນຊູ້ສູ່ຜົວເມຍ, ການໂລບມາກໂລພາ, ການຊົ່ວນານາປະການເປັນຕົ້ນ, ການຫຼອກລວງ, ການຫຍາບຊ້າ, ການອິດສາບັງບຽດ, ການດູໝິ່ນນິນທາ, ການຈອງຫອງພອງຕົວ ແລະ ການກະທຳໃນສິ່ງທີ່ໂງ່ຈ້າ. ສິ່ງເຫຼົ່ານີ້ລ້ວນແຕ່ອອກມາຈາກພາຍໃນມະນຸດ ແລະ ເຮັດໃຫ້ມະນຸດຊົ່ວມົວໝອງ. ຕໍ່ມາ, ພະເຢຊູເຈົ້າໄດ້ຈາກທີ່ນັ້ນ ໄປຍັງຂົງເຂດໜຶ່ງທີ່ຢູ່ໃກ້ກັບເມືອງຕີເລ. ພະອົງໄດ້ເຂົ້າໄປໃນເຮືອນຫຼັງໜຶ່ງ ແລະ ບໍ່ຢາກໃຫ້ຜູ້ໃດຮູ້ວ່າພະອົງຢູ່ໃນທີ່ນັ້ນ, ແຕ່ພະອົງກໍບໍ່ອາດຫຼົບຫຼີກໄດ້. ແລ້ວກໍມີຍິງຄົນໜຶ່ງທີ່ລູກສາວຖືກຜີຊົ່ວຮ້າຍສິງ ໄດ້ຍິນເຖິງເລື່ອງພະເຢຊູເຈົ້າ ແລະ ໃນທັນໃດນັ້ນ ນາງຈຶ່ງມາຫາພະເຢຊູເຈົ້າ ແລະ ຂາບລົງທີ່ຕີນຂອງພະອົງ. ຍິງຜູ້ນີ້ເປັນຊາວກຣີກ, ເກີດຢູ່ໃນເຟນີເຊຍ, ປະເທດຊີເຣຍ, ນາງອ້ອນວອນຂໍພຣະເຢຊູເຈົ້າໃຫ້ຂັບໄລ່ຜີຊົ່ວຮ້າຍອອກຈາກລູກສາວຂອງນາງ. ແຕ່ພຣະເຢຊູເຈົ້າຕອບວ່າ, ໃຫ້ເດັກນ້ອຍທັງຫຼາຍຂອງເຮົາກິນອີ່ມກ່ອນ, ບໍ່ເປັນການສົມຄວນທີ່ຈະໂຍນອາຫານຂອງລູກໃຫ້ໝາ. ນາງຕອບວ່າ, ແມ່ນແລ້ວ, ທ່ານເອີຍ, ແມ່ນແຕ່ໝາທີ່ຢູ່ກ້ອງໂຕະກໍຍັງກິນເສດອາຫານຂອງເດັກນ້ອຍ. ສະນັ້ນ, ພຣະເຢຊູເຈົ້າຈຶ່ງກ່າວແກ່ນາງວ່າ, ເພາະຄຳເວົ້າດັ່ງກ່າວນີ້, ເຈົ້າຈົ່ງກັບເມືອເຮືອນສາ, ຜີມານຮ້າຍໄດ້ອອກຈາກລູກສາວຂອງເຈົ້າແລ້ວ. ນາງຈຶ່ງກັບເມືອເຮືອນ ແລະ ເຫັນລູກສາວຂອງຕົນນອນຢູ່ເທິງຕຽງ, ຜີມານຮ້າຍໄດ້ອອກຈາກນາງແລ້ວ. ຕໍ່ມາ, ພຣະເຢຊູເຈົ້າໄດ້ຈາກຂົງເຂດຕີເຣ ແລະ ຜ່ານໄປທາງເມືອງຊີໂດນ ສູ່ທະເລສາບຄາລີເລ, ໂດຍຜ່ານໄປທາງຂົງເຂດເດກາໂປລີ. ປະຊາຊົນບາງຄົນໄດ້ນຳຄົນຫູໜວກປາກກືກຜູ້ໜຶ່ງມາຫາພຣະເຢຊູເຈົ້າ ແລະ ຂໍຮ້ອງພຣະອົງໃຫ້ວາງມືໃສ່ລາວ. ດັ່ງນັ້ນ, ພຣະອົງຈຶ່ງພາຄົນນີ້ອອກໄປຫ່າງຈາກປະຊາຊົນຢູ່ຕ່າງຫາກ, ແລ້ວພຣະອົງກໍໃຊ້ນິ້ວມືແຍ່ຫູຊາຍຄົນນີ້ທັງສອງເບື້ອງ ແລະ ບ້ວນນ້ຳລາຍໃສ່ມືແປະໃສ່ລີ້ນຂອງຄົນນີ້. ແລ້ວພຣະອົງກໍເງີຍໜ້າຂຶ້ນສູ່ທ້ອງຟ້າສະຫວັນ, ຖອນຫາຍໃຈ ແລະ ກ່າວແກ່ຄົນນີ້ວ່າ, ເອຟາທາ, ຊຶ່ງໝາຍຄວາມວ່າ, ຈົ່ງໄຂອອກ. ໃນທັນໃດນັ້ນ, ຫູຂອງຊາຍຄົນນີ້ກໍໄດ້ຍິນ ແລະ ສິ່ງທີ່ຂັດລີ້ນຂອງລາວກໍຫຼຸດອອກ, ທັງເວົ້າໄດ້ສະດວກດີ. ແລ້ວພຣະເຢຊູເຈົ້າກໍສັ່ງປະຊາຊົນບໍ່ໃຫ້ບອກເລື່ອງນີ້ແກ່ຜູ້ໃດ, ແຕ່ຍິ່ງສັ່ງຫ້າມກໍຍິ່ງຊ່າລືກັນໄປຫຼາຍ. ປະຊາຊົນຕ່າງກໍງຶດປະຫຼາດໃຈຫຼາຍ, ຈຶ່ງເວົ້າກັນວ່າ, ທຸກສິ່ງທີ່ທ່ານໄດ້ເຮັດ ລ້ວນແຕ່ເປັນການດີທັງສິ້ນ. ແມ່ນແຕ່ຄົນຫູໜວກ ທ່ານກໍເຮັດໃຫ້ໄດ້ຍິນ ແລະ ຄົນປາກກືກກໍເຮັດໃຫ້ປາກໄດ້.